ອ້າວ ທຸກຄົນ ຄລິບນີ້ຊິພາທຸກຄົນມາເບິ່ງການອອກເດີນທາງໄປສອນນັກຮຽນເນາະ ຂອງຄູອາຈານທີ່ອອກໄປສອນນັກຮຽນຢູ່ທີ່ເຂດຫ່າງໄກຈາກຕົວເມືອງເນາະ ຫຼືວ່າເຂດນອກວ່າຊັ້ນເນາະ ກໍຄືເສັ້ນທາງທີ່ເພິ່ນໄປນັ້ນເນາະ ເຫັນບໍ່? ຄວາມຍາກລຳບາກເພິ່ນໄປ. ເອົາ ດຽວເຮົາໄປເບິ່ງຄລິບນຳກັນກ່ອນ ແລ້ວຈຶ່ງມາວ່ານຳກັນຕາມຫຼັງເນາະ. ເປີດໄວ້ ເປີດໄວ້. ແສງແລ່ນໄປໂລດ ເອີຍ ຖ່າຍຢູ່ ໄປໂລດ ຕົວເອງນະ. ທຸກຄົນເບິ່ງເອົາເນາະ ຄວາມຍາກລຳບາກໃນການເດີນທາງທີ່ຈະໄປຮອດໂຮງຮຽນເນາະ ບ່ອນທີ່ສອນນັກຮຽນນະ ຄູລາວເຮົາເນາະ ສູ້ຊົນສ່ຳໃດ ເຖິງວ່າທາງຊິຍາກລຳບາກສ່ຳໃດກະສູ້ຊົນໄປໃຫ້ໄດ້ເນາະ. ອັນນີ້ກະເປັນມີຄູຜູ້ຍິງແດ່ ຜູ້ຊາຍແດ່ເນາະ ຊ້ຳມານຳເປັນຄູອາສາຊ້ຳ ຍັງບໍ່ໄດ້ມີເງິນເດືອນກິນ ຍັງບໍ່ມີລະບົບເງິນເດືອນຊ້ຳເນາະ. ເບິ່ງແມ ຄວາມຍາກລຳບາກທີ່ຈະອອກໄປຫານັກຮຽນນະ. ເພາະວ່າເອົາຕັ້ງອົກຕັ້ງໃຈເນາະ ຢາກພັດທະນາບ້ານເມືອງຕົວເອງນະ. ກະເບິ່ງເສັ້ນທາງເນາະ ມີແຕ່ງ່ວນຂີ້ຫີນເນາະ ປານນັ້ນເພິ່ນກະຍັງສູ້ຊົນໄປໄດ້ເນາະ ແລ້ວກະເງິນເດືອນຍັງບໍ່ທັນໄດ້ຢູ່ ປານນັ້ນເພິ່ນກະຍັງມີຄວາມສູ້ຊົນໄປເນາະ ເຫັນບໍ່? ກະຍ້ອນວ່າເພິ່ນເອົາໃຈໃສ່ຕໍ່ນັກຮຽນເນາະ ຕໍ່ທຸກຄົນທີ່ລໍຄອຍທີ່ຢາກໄດ້ຄວາມຮູ້ຈາກຄູທຸກຄົນຫັ້ນນະ ແມ່ນບໍ່? ແຕ່ກະຄືພາກລັດເນາະ ເພິ່ນບໍ່ມີຫູມີຕາ ມື່ນຕາເບິ່ງເລີຍ ແມ່ນບໍ່? ຄູເຮົານະ ລຳບາກຍາກສ່ຳໃດ ຢູ່ເຂດນອກນະ ແມ່ນບໍ່? ເບິ່ງແຕ່ຜູ້ໃນເມືອງເນາະ ຜູ້ບ້ານນອກບໍ່ມີເບິ່ງເລີຍ ແມ່ນບໍ່? ເບິ່ງລະບົບເສັ້ນທາງເນາະ ມັນຍາກສ່ຳໃດ ປານນັ້ນເພິ່ນກະຍັງຂີ່ລົດໄປໄດ້ ແມ່ນບໍ່? ພຸ້ນເນາະ ແລ້ວກະເງິນເດືອນນີ້ ຂ້ອຍກະຍັງບໍ່ໄດ້ມີເລີຍ ແມ່ນບໍ່? ຍັງເປັນຄູອາສາຢູ່ ມັນແຕກຕ່າງກັບຄູໃນເມືອງຫຼາຍ ແມ່ນບໍ່? ເວົ້າຕົງໆລະ ເງິນທີ່ພາກລັດໄດ້ມາຈາກ ອັນນ່າ ຄົນຕ່າງປະເທດ ຫຼືວ່າບໍລິສັດຕ່າງໆນະ ເຂົ້າມາສຳປະທານໃນປະເທດລາວ ກະເປັນຕາເອົາມາອຸດໜູນນາຍຄູເນາະ ຜູ້ທີ່ຍັງບໍ່ມີເງິນເດືອນນີ້ນະເນາະ ເອົາມາຊ່ວຍ ກະຄືເສັ້ນທາງກະເປັນຕາໄປແປງໃຫ້ເນາະ ມັນກະໂພດໂພຫຼາຍ ມັນລຳບາກເກີນໄປຫັ້ນນະ ແມ່ນບໍ່? ບໍ່ຕ້ອງເວົ້າໄດ໋ ພາກລັດນີ້ບໍ່ຢາກເຫັນອົກເຫັນໃຈເລື່ອງຄູຕອນນີ້ນະ ເພິ່ນບໍ່ຢາກຊ່ວຍເຫຼືອປະເພດຄູປະເພດຫຍັງ ເພິ່ນບໍ່ຢາກສະໜັບສະໜູນ ໄປສະໜັບສະໜູນດ້ານອື່ນ ເງິນຈັກໄປໃສເບິດເນາະ ແທນທີ່ຊິຈະເອົາມາຊ່ວຍເຫຼືອຄູເຂດນອກ ແມ່ນບໍ່? ໃຫ້ເຂົາເຈົ້າມີກຳລັງອົກກຳລັງໃຈເນາະ ໃນການໄປສິດໄປສອນນັກຮຽນນະ. ກໍເບິ່ງແຕ່ເຂົາເຈົ້າໄປເນາະ ນີ້ເສັ້ນທາງຫັ້ນນະ. ຄັນແມ່ນຄົນໃນເມືອງນີ້ ໂອ້ຍ ທໍ້ແລ້ວແມ່ນບໍ່ ບໍ່ໄປແລ້ວ ຍອມ. ອັນນີ້ເຂົາເຈົ້າກໍຈະທໍ້ຄືກັນນະ ເພາະວ່າເງິນເດືອນກໍບໍ່ໄດ້ໄດ້. ເບິ່ງການໄປການມາ ລົດເຂົາເຈົ້ານະ ນັ້ນກໍເພແລ້ວນີ້ນະ ເບິ່ງທາງນີ້ ເຫັນບໍ່ ໂພດໂພເນາະ. ປານນັ້ນວ່າພັດທະນາປະເທດ ມັນບໍ່ໄດ້ພັດທະນາເລີຍ ເຫັນບໍ່? ເສັ້ນທາງຂຸດເສັ້ນທາງຂາດກໍບໍ່ໄດ້ມີການໄປປົວໄປແປງ ປະເລີຍ ບໍ່ສົນ ແມ່ນບໍ່? ຈຶ່ງເຮັດໃຫ້ປະເທດລາວນີ້ເນາະ ນັບມື້ນັບຖອຍລົງ. ສຳຄັນທີ່ສຸດກໍຄືລະບົບການສຶກສານີ້ລະ ມັນສຳຄັນທີ່ສຸດເດ້. ຄົນລາວເຮົາທຸກຄົນນະ ຕ້ອງຮຽນໜັງສືເນາະ. ຖ້າບໍ່ຮຽນໜັງສືນີ້ ໂອ້ຍ ຕ່າງປະເທດເຂົ້າມານີ້ ເຫັນບໍ່? ມັນຈະເປັນປະເທດຂອງປະເທດອື່ນລະ ປະເທດລາວນີ້ ເພາະວ່າຕ່າງປະເທດເຂົ້າມາຫຼາຍ ເຫັນບໍ່? ຊ້ຳຄົນລາວພັດໄປເປັນລູກນ້ອງເຂົາ ຍ້ອນບໍ່ມີຄວາມຮູ້ ບໍ່ໄດ້ຮຽນ ແມ່ນບໍ່? ອ້າວ ເພາະວ່າລະບົບນາຍຄູນີ້ ນັບມື້ນັບຖອຍລົງແລ້ວ ບໍ່ຫຼາຍແລ້ວ. ກະເຂົ້າໄປເບິ່ງຄອມເມັນ ກະສ່ວນຫຼາຍກະມີແຕ່ຄົນຊົມເຊີຍ ຊົມເຊີຍສູ້ ຄຳວ່າຊົມເຊີຍນະ ເປັນຄຳເວົ້າຊື່ໆ ມັນບໍ່ໄດ້ມີຫຍັງດີ. ຖ້າບໍ່ລົງມືເຮັດ ບໍ່ລົງມືຊ່ວຍກັນ ບໍ່ມີມື້ໄດ້ ບໍ່ມີມື້ຈະເລີນເນາະ ປະເທດເຮົາເນາະ ເວົ້າອີ່ຫຼີເດ້. ມີແຕ່ຄຳຊົມເຊີຍຢ່າງດຽວ ໂອ້ຍ ໄປບໍ່ລອດແທ້ໆ ພີ່ນ້ອງເອີຍ ຕາມທີ່ຂ້ອຍເບິ່ງເນາະ. ນີ້ແຫຼະ ຄູລາວນະ ເລື່ອງສູ້ນະສູ້ຊົນແທ້ ແຕ່ວ່າຖ້າດົນໄປເຂົາເຈົ້າບໍ່ໄດ້ມີເງິນເດືອນ ເຂົາເຈົ້າຈະທໍ້ເອງເນາະ ເຂົາເຈົ້າຈະອອກຈາກນີ້ ເພາະວ່າພາກລັດນີ້ຍັງບໍ່ໄດ້ມີການສະໜັບສະໜູນເນາະ ຊ່ວຍເຫຼືອທາງດ້ານຄູນີ້ຫຼາຍ ກໍຄືຍັງປະລະເລີຍຢູ່ ກໍຄືທີ່ທຸກຄົນເຫັນນີ້ແຫຼະ ແມ່ນບໍ່? ການທີ່ອອກຈາກໄປສອນເຂດນອກນະ ໜຶ່ງ ມັນຕ້ອງໄດ້ໃຊ້ງົບ ແມ່ນບໍ່? ສອງ ພາຫະນະ ສາມ ເງິນເນາະ ເງິນຢູ່ເງິນກິນ ອອກໄປພັດໄດ້ໄປຢູ່ຫໍພັກອີກໃດ໋ ແມ່ນບໍ່? ຊື້ຢູ່ຊື້ກິນ ຊ້ຳບໍ່ໜຳພັດເງິນເດືອນຍັງບໍ່ມີ ແມ່ນບໍ່? ນີ້ແຫຼະຈຶ່ງເຮັດໃຫ້ຄູເຮົາຫຼາຍຄົນເນາະ ຫຼາຍປີໄປແລ້ວກະ ຖ້າບໍ່ໄດ້ເງິນເດືອນແລ້ວກະທໍ້ ທໍ້ເອງເນາະ ຈຶ່ງເຮັດໃຫ້ຄູລາວເຮົານີ້ນ້ອຍລົງ ນ້ອຍລົງ ຈົນຄູກໍບໍ່ພໍ ແມ່ນບໍ່? ແຕ່ໂຮງຮຽນກໍຕ້ອງການຄູ ແຕ່ຄູນີ້ບໍ່ພໍໃດ໋ ບໍ່ພໍກໍຍ້ອນນີ້ແຫຼະ ຍ້ອນພາກລັດນີ້ເນາະ ບໍ່ຊ່ວຍຊູ ບໍ່ສະໜັບສະໜູນ ເຮັດໃຫ້ໄດ້ເງິນເດືອນຊ້າເນາະ. ຈຶ່ງເຮັດໃຫ້ຄູເຮົານີ້ລາອອກໄປເຮັດວຽກຢູ່ຕ່າງປະເທດເບິດ ໄປເກົາຫຼອກເກົາຫຼີ ຫຼືວ່າໄປປະເທດໄທເນາະ. ສະນັ້ນລະ ເຮັດໃຫ້ຄູເຮົານີ້ນ້ອຍລົງ ນ້ອຍລົງ ແຕ່ລະບົບເງິນເດືອນກໍຍັງຄືເກົ່າເນາະ ເຂົ້າປີໜຶ່ງສອງປີຍັງບໍ່ໄດ້ກິນເງິນເດືອນຢູ່. ທຳມະດາ ເລີ່ມເຂົ້າຄູແລ້ວກໍຈັດລະບົບເງິນເດືອນໃຫ້ເລີ່ມຕົ້ນເລີຍເນາະ ເດືອນທຳອິດກໍໄດ້ສ່ຳນີ້ ເດືອນທີສອງກໍໄດ້ສ່ຳນັ້ນເນາະ. ທຳມະດາຕ້ອງເຮັດອັນນີ້ ຈຶ່ງເຮັດໃຫ້ຄູເຮົານີ້ມີກຳລັງໃຈເນາະ.